ສະບາຍດີທຸກຄົນ. ຍິນດີຕ້ອນຮັບສູ່ການເດີນທາງຕິດຕັ້ງເຄື່ອງເຮັດນ້ຳກ້ອນ ເຢເລເນມາ ທີ່ວັງວຽງ, ປະເທດລາວ, ເປັນໜຶ່ງໃນແຫຼ່ງທ່ອງທ່ຽວທີ່ມີຊື່ສຽງ ທີ່ມີອາກາດຮ້ອນ ແລະ ຊຸ່ມຊື່ນ ແລະ ມີຄວາມຕ້ອງການກ້ອນນ້ຳກ້ອນຢ່າງຫຼວງຫຼາຍ. ມື້ນີ້ພວກເຮົາຈະພາທ່ານຜ່ານຂັ້ນຕອນຂອງການຕິດຕັ້ງລະບົບເຄື່ອງເຮັດນ້ຳກ້ອນແບບມືອາຊີບ. ຕັ້ງແຕ່ການວາງເຄື່ອງໃນບ່ອນ, ການຕິດຕັ້ງທໍ່ນ້ຳ, ຈົນເຖິງລະບົບຕູ້ເຢັນ. ມາສຳຫຼວດກັບພວກເຮົາ. ເນື່ອງຈາກພູມສັນຖານຂອງພື້ນທີ່ຕິດຕັ້ງ, ປະຕູທາງເຂົ້າໂຮງງານແມ່ນຂ້ອນຂ້າງແຄບ, ດັ່ງນັ້ນຈຶ່ງບໍ່ສາມາດໃຊ້ເຄນໂດຍກົງເພື່ອນຳເຄື່ອງຈັກອອກຈາກພື້ນດິນ. ດັ່ງນັ້ນ, ພວກເຮົາຕ້ອງໄດ້ປະຕິບັດແຜນການທີ່ຈະເອົາຫຼັກ BEC ອອກຈາກຫຼັງຄາ, ການນຳໃຊ້ VTH ເພື່ອຫຼຸດເຄື່ອງຈາກຂ້າງເທິງໄປຫາສະຖານທີ່ໝາຍໄວ້ລ່ວງໜ້າພາຍໃນໂຮງງານ. ຫຼັງຈາກການຂະຫຍາຍຫຼັງຄາ, ທີມງານວິຊາການໄດ້ແກ້ໄຂສາຍເຄເບິນ ແລະ ໂທໂຣນາທີຮີ ກັບຈຸດໂມເນຮີຂອງເຄື່ອງຈັກ ເພື່ອຮັບປະກັນຂະບວນການຍົກ ແລະ ຕຳແມ່ນປອດໄພຢ່າງແທ້ຈິງ. ເຄື່ອງເຮັດນ້ຳກ້ອນ ເຢເລເນມາ ມີນ້ຳໜັກໃຫຍ່ ແລະ ໜາແໜ້ນ, ສະນັ້ນຂະບວນການຂົນສົ່ງຕ້ອງຊ້າ ແລະ ຊັດເຈນ. ນັກວິຊາການຂ້າງລຸ່ມນີ້ຈະປັບຕົວຢ່າງຕໍ່ເນື່ອງເພື່ອຮັບປະກັນເຄື່ອງລົງໃນຕຳແໜ່ງທີ່ມີເຄື່ອງໝາຍທີ່ຖືກຕ້ອງ. ຫຼັງຈາກເຄື່ອງໄດ້ຖືກຫຼຸດລົງເຖິງຈຸດຕິດຕັ້ງທີ່ຖືກຕ້ອງ, ພວກເຮົາດຳເນີນການຈັດລຳດັບ, ກວດເບິ່ງຄວາມສົມດຸນ ແລະ ແກ້ໄຂຂາຕັ້ງເພື່ອໃຫ້ແນ່ໃຈວ່າເຄື່ອງເຮັດວຽກຢ່າງໝັ້ນຄົງ, ໂດຍບໍ່ມີການສັ່ນສະເທືອນໃນລະຫວ່າງຂະບວນການຜະລິດ. ໜຶ່ງໃນເຫດຜົນທີ່ລູກຄ້າໄວ້ວາງໃຈໃນການເລືອກເຄື່ອງເຮັດນ້ຳກ້ອນ ເຢເລເນມາ ແມ່ນຄຸນນະພາບທີ່ໂດດເດັ່ນ ແລະ ປະສິດທິພາບທີ່ໝັ້ນຄົງ. ເຄື່ອງແມ່ນຜະລິດຈາກວັດສະດຸທີ່ມີຄຸນນະພາບສູງ ແລະ ມີລະບົບເຮັດຄວາມເຢັນທີ່ກ້າວໜ້າທີ່ປະຢັດພະລັງງານ ແລະ ຫຼຸດຜ່ອນຄ່າໃຊ້ຈ່າຍໃນການດຳເນີນງານ. ການປະຢັດພະລັງງານ, ເທັກໂນໂລຢີຄວາມເຢັນທີ່ທັນສະໄໝຊ່ວຍໃຫ້ເຄື່ອງເຮັດວຽກໄດ້ມີປະສິດທິພາບ ໃນຂະນະທີ່ຍັງເພີ່ມປະສິດທິພາບການບໍລິໂພກໄຟຟ້າ, ຄວາມທົນທານສູງ, ສ່ວນປະກອບນຳເຂົ້າຈາກຍີ່ຫໍ້ທີ່ມີຊື່ສຽງ, ທົນທານຕໍ່ເວລາດົນນານ, ກ້ອນນ້ຳກ້ອນບໍລິສຸດ, ລະບົບກອງນ້ຳແບບພິເສດຮັບປະກັນວ່າກ້ອນນ້ຳກ້ອນໄດ້ມາດຕະຖານຄວາມປອດໄພຂອງອາຫານ. ມີຄວາມໂປ່ງໃສ ແລະ ບໍ່ມີສິ່ງປົນເປື້ອນ, ອັດຕະໂນມັດສູງ, ເຄື່ອງເຮັດວຽກອັດຕະໂນມັດຢ່າງສົມບູນ, ຫຼຸດຜ່ອນຄວາມພະຍາຍາມຂອງແຮງງານ, ພຽງແຕ່ຕ້ອງການປັບຕົວກຳນົດການໃນໜ້າຈໍສຳຜັດ. ນີ້ແມ່ນທາງເລືອກທີ່ສົມບູນແບບສຳລັບທຸລະກິດການຜະລິດນ້ຳກ້ອນຂະໜາດກາງ ແລະ ຂະໜາດໃຫຍ່. ຊ່ວຍເພີ່ມປະສິດທິພາບຄ່າໃຊ້ຈ່າຍ ແລະ ຮັບປະກັນຄຸນນະພາບຂອງຜະລິດຕະພັນ. ລະບົບເຄື່ອງເຮັດຄວາມເຢັນແມ່ນສ່ວນໜຶ່ງທີ່ຂາດບໍ່ໄດ້ເພື່ອຮັກສາປະສິດທິພາບຂອງເຄື່ອງເຮັດນ້ຳກ້ອນ. ຫໍ້ເຮັດຄວາມເຢັນຊ່ວຍຫຼຸດອຸນຫະພູມຂອງອາຍແກັສ, ຮັບປະກັນການດຳເນີນງານທີ່ໝັ້ນຄົງ ແລະ ປະຢັດພະລັງງານ. ຫຼັງຈາກການຕິດຕັ້ງຫໍ້ເຮັດຄວາມເຢັນ, ພວກເຮົາຈະກວດເບິ່ງລະບົບປັ່ນນ້ຳເຢັນເພື່ອຮັບປະກັນການໄຫຼຂອງຄວາມໝັ້ນຄົງ.